ວິວບັນຍາກາດບ່ອນທີ່ເຮົາຈະມາທຳບ້ານຢູ່ຕົງນີ້ເນາະ. ໃນອະນາຄົດອີກ 3-4 ປີ ຫຼືບໍ່ ຈັກອີກຈັກປີແຫຼະເນາະພີ່ນ້ອງ. ສະບາຍດີ ກັບທັກທາຍສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ສູ່ຄູ່ສູ່ຄົນ. ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວສຸກຄົນອິນດີ້ພີ່ນ້ອງ. ເຂົ້າເຮົາທີ່ຖືກນ້ຳຖ້ວມພີ່ນ້ອງເອີຍ ບໍ່ຕາຍເດີພີ່ນ້ອງເອີຍ. 3-4 ຄືນເນາະ ເຂົ້າມັນທົນ ມັນເປັນແບບພືດທີ່ທົນນ້ຳທົນຝົນຫັ້ນນະ. ຖ້ວມສ່ຳນີ້ບໍ່ຕາຍເດີພີ່ນ້ອງ. ນີ້ ແຕ່ວ່າຕອນນີ້ໃບຍັງຕິດແຕ່ຂີ້ຕົມ ຖ້າອີກເປັນອາທິດພຸ້ນແຫຼະເນາະພີ່ນ້ອງ ມັນຈັ່ງຊິແຊມໃບໃໝ່ຂຶ້ນມາ. ນີ້ເຫັນບໍ່ ມັນກໍຊິບໍ່ມີຂີ້ຕົມ ຫຼືບໍ່ຝົນຕົກລົງມາລ້າງ ມັນກໍຊິຂຽວໆແດ່ຈັກໜ່ອຍ. ກ່ຽວເຂົ້າປີນີ້ຄືຊິຝຸ່ນຫຼາຍຄັກພີ່ນ້ອງເອີຍ ເພາະວ່າເຂົ້າເກືອກຂີ້ຕົມ. ສະບາຍດີ FC ສູ່ຄູ່ສູ່ຄົນເດີພີ່ນ້ອງ. ມື້ນີ້ແຖໜວດຢູ່ນີ້ ໂອ້ຍ ແຕ່ແມ່ນບໍ່ຄືຄັກພີ່ນ້ອງເອີຍ. ລອງແຖໜວດເບິ່ງ ຫຼັງຈາກທີ່ເຮົາລົງຄລິບໄປເນາະພີ່ນ້ອງ ວ່າວາງແຜນການຍ້າຍບ້ານນັ້ນແຫຼະເນາະພີ່ນ້ອງ ໄປລົງຄລິບຢູ່ທີ່ ພາພີ່ນ້ອງໄປເບິ່ງດິນຢູ່ທີ່ບ້ານໜອງດູ ເມືອງຊະນະສົມບູນ ແຂວງຈຳປາສັກເນາະ. FC ກໍແນະນຳມາຫຼາຍຢ່າງຫຼາຍແນວເລີຍພີ່ນ້ອງ. ບາງຄົນເພິ່ນກໍວ່າໃຫ້ຖົມດິນກ່ອນພີ່ນ້ອງ ເພິ່ນວ່າຖົມດິນກ່ອນຈັກປີໜຶ່ງສອງປີເນາະ ໃຫ້ດິນມັນແຈບຈັ່ງເຮັດເຮືອນເດີພີ່ນ້ອງ ເພິ່ນວ່າ. ກໍແມ່ນຄວາມເພິ່ນເນາະພີ່ນ້ອງ ຖົມດິນໄວ້ໃຫ້ມັນແຈບ ຫຼາຍໆປີມັນກໍແໜ້ນຂຶ້ນຫັ້ນນະ ຈັ່ງເຮັດເຮືອນ ວາງແຜນດີໆ ເພິ່ນວ່າ. ກະສຳລັບບ່າວສຸກວາງແຜນໄວ້ກະໜ້າຈະຫຼາຍປີສ່ຳຫັ້ນພຸ້ນແຫຼະເນາະພີ່ນ້ອງ. ປີໜ້ານີ້ກະໜ້າຈະແບບເລີ່ມຕົ້ນ ບ່າວສຸກຈະເຮັດເປັນທີລຳດັບຫັ້ນນະພີ່ນ້ອງ ໃນການສ້າງບ້ານຫຼັງນີ້ ຫຼືວ່າອອກໄປຢູ່ບ່ອນໃໝ່ຫັ້ນເນາະ. ເລີ່ມເປັນທີລຳດັບ ອັນດັບແລກກໍຄືປັບທີ່ນາກ່ອນ ເພາະວ່າທີ່ດິນຕົງນັ້ນນະພີ່ນ້ອງ ມັນເປັນທີ່ດິນນາດິນໄຮ່ເນາະພີ່ນ້ອງ. ດິນນາເໝາະສຳລັບການປູກເຂົ້າ ຫຼືບໍ່ກະປູກຕົ້ນໄມ້ຢ່າງອື່ນຈັ່ງຊີ້ນະ ແບບຄືຢູ່ບ້ານບ່າວສຸກນີ້ເນາະ ຄືຢູ່ບ້ານຕາງຫຼາງນີ້ແຫຼະ. ກະຊິປັບທີ່ນາກ່ອນ ເພາະວ່າປັບທີ່ນານີ້ກໍໜ້າຈະເບິດຫຼາຍຢູ່ເນາະພີ່ນ້ອງ ບ່າວສຸກຄິດວ່າ. ປັບທີ່ນາແລ້ວ ຕໍ່ມາແມ່ນອ້ອມຮົ້ວເນາະພີ່ນ້ອງ ອ້ອມຮົ້ວ ອ້ອມຮົ້ວມາແລ້ວກະຖົມດິນ ລາງເທື່ອກະປັບທີ່ນາກັບຖົມດິນນີ້ກະຊິພ້ອມໆກັນບໍ່ຈັກເນາະພີ່ນ້ອງເນາະ ກະລອງເບິ່ງກ່ອນ ເພາະວ່າໜ້າຈະຖົມດິນໄວ້ປະມານປີໜຶ່ງສອງປີ ຄັນດິນມັນຍຸບກະເອົາມາຖົມໃໝ່ຈັ່ງຊີ້ນະ. FC ເພິ່ນແນະນຳມາຫຼາຍຢ່າງ. ສະພາບເຂົ້ານ້ຳຖ້ວມພີ່ນ້ອງເປັນສີນີ້ເລີຍ. ສຳລັບທີ່ດິນລະຫວ່າງທີ່ດິນບ້ານເກີດບ່າວສຸກກັບທີ່ດິນທີ່ບ່າວສຸກໄປຊື້ໃໝ່ ກະມີຂໍ້ດີຂໍ້ເສຍຕ່າງກັນພີ່ນ້ອງເອີຍ. ສຳລັບທີ່ດິນຕົງນີ້ທີ່ບ່າວສຸກຢືນຢູ່ນີ້ ຂໍ້ເສຍກໍຄືນ້ຳຖ້ວມຢ່າງດຽວນັ້ນແຫຼະພີ່ນ້ອງ ແລ້ວກະໄດ້ຂ້າມນ້ຳເນາະ. ຂ້າມນ້ຳນີ້ຍັງບໍ່ເປັນບັນຫາປານໃດພີ່ນ້ອງ ເພາະວ່າກະມັນຮູ້ສຶກວ່າມັນກະສະດວກສະບາຍຢູ່ນະ ມັນບໍ່ເຖິງກັບຂັ້ນແບບຍາກແຮງອີ່ຫຼີຫຼໍ. ເພາະວ່າທ່າເຮືອມັນກະເປັນທ່າເຮືອຄອນກຣີດແລ້ວຫັ້ນນະ ຢາກຂ້າມຍາມໃດກະໄດ້ເນາະພີ່ນ້ອງ. ບັນຫາຫຼັກໆກໍຄືນ້ຳຖ້ວມນີ້ແຫຼະພີ່ນ້ອງ. ນີ້ ຄືທີ່ເຮົາເຫັນນີ້ແຫຼະ ມັນຫຍຸ້ງມັນຍາກກັບເຄື່ອງຂອງນັ້ນນູ້ນນີ້. ເຮືອນຊານບ້ານຊ່ອງກະບາງເທື່ອກະບາງຄົນກະກຳລັງເຮັດໃໝ່ງາມໆ ຊື້ຂອງງາມໆມາໃສ່ ກະຖືກນ້ຳຖ້ວມກະເສຍຫາຍເນາະພີ່ນ້ອງ. ຂໍ້ເສຍຂອງມັນກະຄືປະມານນີ້ ແຕ່ວ່າຂໍ້ດີມັນກະມີຫຼາຍຢູ່ພີ່ນ້ອງ ກະຄືມັນສາມາດເຮັດນາແຊງໄດ້ ຫຼືວ່ານາປັງໄດ້ເນາະ ເຮັດນາສອງລະດູໄດ້ ເພາະວ່າມັນຕິດກັບແມ່ນ້ຳເຊໂດນພີ່ນ້ອງ ເຮົາສາມາດສູບນ້ຳຂຶ້ນມາເຮັດນາແຊງໄດ້. ຂໍ້ດີຢ່າງທີສອງກໍຄື ປູກຜັກປູກນັ້ນປູກນີ້ເນາະພີ່ນ້ອງ ງາມດີ ແບບຜັກສວນຄົວຫັ້ນນະ ງາມ ເໝາະສຳລັບການເຮັດນາວ່າຊັ້ນເນາະພີ່ນ້ອງ. ນາຕົງນີ້ ປູກເຂົ້ານີ້ງາມ ຢ່າງເຊັ່ນ ເຂົ້ານາທົ່ງນີ້ພີ່ນ້ອງ ບ່າວສຸກມີເນື້ອທີ່ຢູ່ 1 ເຮັກຕາເນາະ ຄັນນ້ຳບໍ່ຖ້ວມນີ້ ກໍໄດ້ຢູ່ປະມານ 100 ກະສອບພີ່ນ້ອງ 100 ປາຍພຸ້ນແຫຼະ 100 ນິດໆ ຢ່າງຂັ້ນຕ່ຳ. ແຕ່ວ່າຄັນໄປທຽບກັບນາໂຕອື່ນ ຄືນາທີ່ບ່າວສຸກໄປຊື້ນີ້ ໃນອັດຕາສ່ວນເທົ່າກັນນີ້ ໄດ້ເຂົ້າເຄິ່ງຕໍ່ເຄິ່ງເລີຍໄດ໋ພີ່ນ້ອງເອີຍ. ກໍຄືນາທົ່ງນີ້ຫັ້ນໄດ້ 100 ເນາະ ແຕ່ລະປີ ຄັນໄປທຽບໃສ່ນາທົ່ງນັ້ນ ອ້າຍດອນເພິ່ນເຮັດນາຫວ່ານນາຫຍັງຫັ້ນນະ ໄດ້ຢູ່ປະມານ 40-50 ກະສອບໜຶ່ງເດ້ພີ່ນ້ອງ. ມັນບໍ່ໄດ້ງາມຫັ້ນນະ ເພາະວ່າດິນມັນບໍ່ງາມ. ຂໍ້ດີຂໍ້ເສຍມັນກໍຊິປະມານນີ້ ແຕ່ວ່ານາທົ່ງນະ ຂໍ້ດີມັນກໍຄື ນ້ຳບໍ່ຖ້ວມພີ່ນ້ອງ ນ້ຳບໍ່ຖ້ວມ ຢູ່ໂນ້ນ ແລ້ວກະໃກ້ຖະໜົນໃຫຍ່ ຂໍ້ດີຂອງມັນ ແລ້ວກະສະດວກສະບາຍໃນການເດີນທາງໄປມາຫາສູ່ກັນ ຂໍ້ດີຂອງມັນກະປະມານນັ້ນເນາະພີ່ນ້ອງ. ແຕ່ວ່າຂໍ້ເສຍກໍຄືເຮັດນາບໍ່ຄ່ອຍງາມ ແຕ່ວ່າມັນກະໂອເຄເນາະພີ່ນ້ອງ ມັນກະແບບພໍຮັບໄດ້ຫັ້ນນະ ແລກປ່ຽນກັນລະຫວ່າງເຂົ້າງາມກັບເຂົ້າບໍ່ງາມ ເຂົ້າງາມແຕ່ວ່າທາງອອກຍາກ ລຳບາກເລື່ອງການໄປມາຫາສູ່ກັນ ກັບເຂົ້າບໍ່ງາມແຕ່ວ່າໄປມາຫາສູ່ກັນງ່າຍຫັ້ນນະພີ່ນ້ອງ ມັນກະດີຄົນລະແບບກັນເນາະ. ໄປ ມື້ນີ້ກໍຊິອອກໄປຂ້າງນອກຄືເກົ່າແຫຼະພີ່ນ້ອງ ຊິອອກໄປຫຼິ້ນ. ທຳອິດວ່າອ້າຍເຜິ້ງອາກອຍຊິເຂົ້າມາມື້ນີ້ ເພິ່ນກໍວ່າເລື່ອນໄປມື້ອື່ນ ກໍເລີຍວ່າຊິອອກໄປຊະ. ທຳອິດວ່າຊິບໍ່ອອກແລ້ວ ກໍເລີຍຊວນສາວຕີບອອກໄປຫາຫຼິ້ນແຖວນັ້ນ. ນີ້ແຫຼະພີ່ນ້ອງ ເຂົ້ານ້ຳຊ້ຳປາ. ລູຟີ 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 ມາແມ່ ຢ່າໄປເຮັດອັນນັ້ນ. ໄຮ່ນີ້ໜ້າຈະຕາຍເດີພີ່ນ້ອງ ຕາຍຈຸ້ມໜຶ່ງ ໄຮ່ໂຕນັ້ນຫັ້ນນະ ໄຮ່ທ້າຍສຸດໝູ່. ສ່ວນແຖວນີ້ນີ້ແບບງາມໂລດນະພີ່ນ້ອງ ຖ້າຝົນຕົກລົງມານີ້ງາມແຮງ ມັນຊິປົ່ງຂຶ້ນໃໝ່. ແຕ່ວ່າຂໍ້ເສຍຂອງມັນ ເວລານ້ຳຖ້ວມແລ້ວມັນຊິເປັນບົວພີ່ນ້ອງ. ພີ່ນ້ອງເຂົ້າໃຈຢູ່ບໍ່ເດເນາະ ຄຳວ່າເຂົ້າເປັນບົວ? ຄຳວ່າເຂົ້າເປັນບົວກໍຄືເຂົ້າທີ່ມັນເປັນບົວຂຶ້ນມາແລ້ວມັນຊິບໍ່ຖອກຫັ້ນນະພີ່ນ້ອງ. ບໍ່ຮູ້ວ່າຝັ່ງໄທເພິ່ນເອີ້ນອີ່ຫຍັງ ຄອມເມັນແລກປ່ຽນຄວາມຮູ້ກັນແດ່ເດີພີ່ນ້ອງ. ຝັ່ງລາວນີ້ເພິ່ນເອີ້ນວ່າເຂົ້າເປັນບົວ ມັນຊິບໍ່ຄ່ອຍຖອກ ລາງເທື່ອມັນກະລີບເປັນຫັ້ນເປັນນີ້ເນາະພີ່ນ້ອງ. ມັນກະເສຍຫາຍໄປຄົນລະແບບນີ້ ໄຮ່ນີ້ທີ່ມັນຖ້ວມດົນກວ່າໝູ່ເນາະພີ່ນ້ອງ. ລວມໆໜ້າຈະ 5 ມື້ ໄຮ່ນີ້ 5 ມື້ 6 ມື້ພຸ້ນລະ. ໂອ້ ຈຸ້ມນັ້ນຕາຍເບິດພີ່ນ້ອງ ເຫັນບໍ່? ບ່ອນຫັ້ນຕາຍຈົນເບິດ ເປັນເດີ່ນຢູ່. ເພາະວ່າບ່ອນນີ້ດຳທີຫຼັງພີ່ນ້ອງ ດຳທີຫຼັງກັນປະມານ 2-3 ມື້ນີ້ແຫຼະ ແລ້ວກໍເອົາເຂົ້າມາແຊມ ເພາະວ່າກ້າເຮົາມັນບໍ່ພໍ ຕອນເຮົາດຳນາຫັ້ນແຫຼະເນາະ. FC ເພິ່ນເບິ່ງຄລິບເກົ່າໆ ໜ້າຈະຮູ້ຢູ່ພີ່ນ້ອງ. ກໍເລີ່ມແຫ້ງເລີ່ມຫຍັງແລ້ວເດີພີ່ນ້ອງ 2-3 ມື້ໄປ ກະຢູ່ກັນໄປຈັ່ງຊີ້ແຫຼະເນາະພີ່ນ້ອງ. ມີເງິນມີຄຳກະຈັ່ງຍ້າຍອອກໄປຢູ່. ກະຝາກເປັນກຳລັງໃຈໃຫ້ບ່າວສຸກຄົນອິນດີ້ແດ່ເດີພີ່ນ້ອງເດີ. ບໍ່ຮູ້ວ່າຊິເຮັດສຳເລັດຫຼືບໍ່ ອັນນີ້ກະເປັນບ້ານໃນຝັນຊື່ໆດອກພີ່ນ້ອງເອີຍ. ຝັນແບບວາງແຜນໃນອະນາຄົດຫັ້ນນະ ວ່າຢາກມີບ້ານເປັນຂອງຕົວເອງ ຢາກມີບ້ານ ແລ້ວກະເຮັດຫ້ອງງາມໆສ່ວນໂຕເນາະພີ່ນ້ອງ ແລ້ວກະມີຫ້ອງນ້ຳຕິດໂຕໃນຫ້ອງຈັ່ງຊີ້ນະ. ໂອ້ ຄືຊິແບບສະດວກສະບາຍມ່ວນເນາະພີ່ນ້ອງ ແບບມີຄວາມສຸກ ແຕ່ວ່າຈັກຊິມີຄວາມສຸກຫຼືບໍ່ແຫຼະເນາະ ຕໍ່ໄປກໍດີ. ເພາະວ່າບ່າວສຸກນັ້ນ ທຳອິດນັ້ນວາງແຜນໄວ້ວ່າຊິຢູ່ບ້ານເລີຍ ແຕ່ວ່າ ໂອ້ ຄິດໄປຄິດມາແລ້ວຄວາມຄິດປ່ຽນບາດນີ້ພີ່ນ້ອງ ນ້ຳຖ້ວມຕະຫຼອດຫຼາຍ ເລີຍວ່າຢາກມີບ້ານເປັນຂອງຕົວເອງຈັກຄັ້ງໜຶ່ງໃນຊີວິດເນາະ. ທຳອິດກໍບໍ່ຄິດວ່າຢາກມີຫຼອກ ເພາະວ່າບ່າວສຸກວາງແຜນໄວ້ວ່າໜ້າຈະບໍ່ມີຄູ່ຊີວິດ ແບບວ່າບ່າວສຸກເປັນຄົນທີ່ແບບວ່າມັກຢູ່ຄົນດຽວຫັ້ນນະພີ່ນ້ອງ. ແບບວ່າບໍ່ຢາກມີແຟນ ບໍ່ຢາກອີ່ຫຍັງ ຢາກຢູ່ຄົນດຽວໄປຈົນແບບຈົນຕາຍຈັ່ງຊີ້ນະ ແລ້ວກະຫາເງິນໄວ້ຫຼາຍໆຈັ່ງຊີ້. ບ່າວສຸກໄດ້ວາງແຜນແຕ່ກ່ອນນະ ກໍຄືຢາກຫາເງິນໄວ້ຫຼາຍໆ ແລ້ວກະໃຊ້ຊີວິດໄປວັນໆຈັ່ງຊີ້ແຫຼະ ຄືໃຊ້ຊີວິດເປັນໄວລຸ້ນ ຮອດມື້ຕາຍມື້ໃດກະຜູ້ໃດເບິ່ງເຮົາກໍເອົາເງິນໃຫ້ຈັ່ງຊີ້ນະ. ເພາະວ່າບ່າວສຸກນະມີຫຼານເນາະ ຫຼານກໍຄືສາຍປ່ານ ນ້ຳຄິງ ລິງລິງເນາະ. ສາຍປ່ານນັ້ນເປັນລູກຂອງເອື້ອຍບ່າວສຸກພີ່ນ້ອງ ແລ້ວກະນ້ຳຄິງກັບລິງລິງຫັ້ນເປັນລູກຂອງອ້າຍບ່າວສຸກເນາະພີ່ນ້ອງ. ຄັນສົມມຸດວ່າເຮົາມີເງິນຫຼາຍເນາະ ເຂົາກໍຊິລ້ຽງຢູ່ດອກເນາະພີ່ນ້ອງເນາະ ຕອນມໍຊິເຖົ້າໆ ກໍຊິພະຍາຍາມບໍ່ໃຫ້ຕົວເອງແບບປ່ວຍແບບອັນນັ້ນຫັ້ນນະ ແບບລຳບາກຄົນອື່ນເກີນໄປຫັ້ນນະພີ່ນ້ອງ. ຄັນວ່າຈັ່ງຊັ້ນຫັ້ນນະ ວາງແຜນຊີວິດ ແຕ່ວ່າອະນາຄົດຜູ້ໃດກໍບໍ່ຮູ້ດອກເນາະວ່າມັນຊິເປັນແນວໃດພີ່ນ້ອງເອີຍ. ຄັນບາງຄົນມັນກໍວ່າ ເອົ້າ ຄັນບໍ່ມີລູກມີເມຍ ໃຜຊິລ້ຽງເຮົາຕອນມໍຊິຕາຍຫັ້ນນະ. ຄວາມຈິງມັນກໍບອກຍາກນະພີ່ນ້ອງ ເລື່ອງແນວນີ້ ແຕ່ວ່າມີລູກມີຫຍັງກໍບໍ່ກາຣັນຕີດອກນະວ່າເຂົາເຈົ້າຊິລ້ຽງເຮົາຕອນເຮົາຊິຕາຍຫັ້ນນະ. ບາງຄົນກໍຍັງມີເຫັນຢູ່ ແບບວ່າລູກບໍ່ລ້ຽງໄປນັ້ນໄປນີ້ ພໍ່ແມ່ໄຂ້ແບບວ່າລຳບາກອີ່ຫຍັງກໍຍັງບໍ່ມີລູກລ້ຽງຫັ້ນນະ ລູກເປັນ 10 ຄົນ ກໍມີຄືກັນເນາະພີ່ນ້ອງ. ມັນກໍບໍ່ມີອະໄລຄອນເຟີມໃຫ້ເຮົາຫຼອກ ໃຊ້ຊີວິດແບບນີ້ແຫຼະ. ໄປ ດຽວຊິອອກໄປຂ້າງນອກ ໄປຫານັ່ງຫຼິ້ນຢູ່ພຸ້ນພີ່ນ້ອງ. ອາການໄຂ້ກໍເລີ່ມເຊົາແລ້ວເດີພີ່ນ້ອງ ບ່າວສຸກນະ. ເມື່ອຄືນນີ້ກໍໄອໜ້ອຍລົງແລ້ວ ແລ້ວກໍອາການເຈັບຄໍກໍດີຂຶ້ນ. ຕອນນີ້ກໍບໍ່ຄ່ອຍໄດ້ໄອລະ ກໍຊິເລີ່ມແລ້ວບາດນີ້ ຕຽມວາງແຜນໄປອອກທົວແລ້ວພີ່ນ້ອງເອີຍ. ຊິໄປຫຼິ້ນວັງວຽງ ໄປຫາຖ່າຍຄລິບ ໄປພັກຜ່ອນ ໄປຫັ້ນໄປນີ້ ໄປຕາມພາສາແຫຼະພີ່ນ້ອງເອີຍ. ຢູ່ບ້ານຫຼາຍມື້ຫຼາຍ ມັນກໍບໍ່ມີແນວຖ່າຍຄລິບເນາະ. ແລ້ວກໍຂາກັບມາແຕ່ວັງວຽງ ເຮົາຈະໄປຫຼີ່ຜີ ຫຼືວ່າເມືອງໂຂງ ສີພັນດອນເນາະພີ່ນ້ອງ ໄປຫາຖ່າຍຄລິບຫຼີ່ຜີກ່ອນ. ບ່າວສຸກໄປທຸກປີເນາະພີ່ນ້ອງ ໄປຫາເຮັດຄອນເທັນ ໄປເບິ່ງແມ່ນ້ຳຂອງ ຫຼີ່ຜີ. ໄປ ອອກໄປ ອອກໄປ. ສະບາຍດີ. ເຈົ້າຊິຢູ່ໃນບ້ານ ຫຼືຊິຢູ່ນອກບ້ານ? ນັ່ງລົງດູ ນັ່ງລົງງາມໆ ນັ່ງລົງງາມໆ ນັ່ງລົງ ນັ່ງລົງດີໆ. ຖ້າດູຟີແລ້ວນີ້ ຂໍມື ມືດີໆ. ມືຄືມີແຕ່ຂີ້ຕົມ. ທ້າວລູຟີ ລູກເຄິ່ງໄທລາວ ຊື້ມາແຕ່ໄທເດ້ນີ້ພີ່ນ້ອງ ຊື້ມາແຕ່ຈັງຫວັດອຸບົນລາຊະທານີ ໃນລາຄາ 6500 ບາດ. ແຕ່ວ່າໄດ້ໂກເດັນໜ້າຕາແນວນີ້ນໍ. ທຳອິດຄິດວ່າມັນຊິເປັນລູກຊອດໂກເດັນປອມ ໃຫຍ່ມາກະງາມຢູ່ ພໍເບິ່ງຢູ່ເນາະພີ່ນ້ອງ. ມັນກະພໍເບິ່ງຂອງມັນຢູ່ ເຫັນບໍ່? ໂກເດັນປອມ ໜີໄປ ເຈົ້າໂກເດັນປອມ ໜີໄປ. ຂ້າມເຮືອໄປພີ່ນ້ອງ. ແລະຂໍ້ເສຍຂອງບ້ານໂຕນີ້ກໍຄື ມັນໄດ້ຂ້າມເຮືອ ມັນໄດ້ເສຍເງິນເນາະ ມັນໄດ້ເສຍເງິນຄ່າເຮືອ ແລ້ວກະເສຍເງິນຄ່າຂົວ ກ່ອນຊິໄດ້ອອກຈາກບ້ານນີ້ ໄປກັບກະ ຄັນປົກກະຕິກະ 20,000 ກີບແລ້ວເນາະພີ່ນ້ອງ ເສຍຄ່າ. ມື້ນີ້ພາກັນໄປ ມີບ່າວສຸກ ສາວຕີບ ແລ້ວກໍນ້ອງລັນເນາະ ເອົາລົດຄັນນີ້ໄປພີ່ນ້ອງ. ແຕ່ບ່າວສຸກເອົາລົດຄັນເວບໄອໄປອັນວຽກ ກໍເລີຍເອົາລົດຄັນນີ້ໄປ. ສະບາຍດີເດີພີ່ນ້ອງ. ນີ້ ສາວຕີບເດ້ ເມື່ອໃດຊິເອົາຜົວ? ມີໃຜເອົາ ບ້ານນ້ຳຖ້ວມ. ບ້ານນ້ຳຖ້ວມ ເອົາ ກໍໄປຢູ່ບ້ານຜົວຕີບເອີຍ ຊິຍາກຫຍັງ? ຢູ່ບ້ານຜົວ. ບັນຍາກາດຄືຍາມໜາວນີ້ແຫຼະເນາະ ຄືແບບກຳລັງຊິເຂົ້າໜ້າໜາວຫັ້ນນະພີ່ນ້ອງ. ຈັ່ງຊີ້ແຫຼະບັນຍາກາດຕອນຊ່ວງເດືອນ 10 ເດືອນນີ້ ວິດເດືອນໜ້າກະຮອດໜ້າໜາວແລ້ວເນາະ ເດືອນ 10 ເນາະ ລົມໜາວເດືອນຕຸລາເນາະ. ເດືອນ 10 ນີ້ກໍເຂົ້າມ່ານເຂົ້າຖອກແລ້ວເດີ. ເດືອນນີ້ສິງຫາ ເດືອນໜ້າກັນຍາ. ໂອ້ຍ ດຽວຊິເບິດຝົນກ່ອນ ດຽວເຂົາຊິເດີນທາງນະເດືອນໜ້ານີ້. ສຸລັດ ຊັ້ນຢາກໄປແຮງແລ້ວ. ຕີບເອົາລົງ ຕີບ ໃຫ້ບັກລັດມັນເອົາເຮືອໄປໄວ້ ເອົາໄວ້ນີ້ກໍໄດ້ລັດເດີ ແລ້ວກໍມາລ້າງຕີນເອົາ ກໍເປື້ອນເບິດຫັ້ນແຫຼະ ເຮັດຈັ່ງໃດຊະ. ດຽວມາລ້າງຕີນເອົາ ເອົາອີແຕບເອົາ. ທຳໃຈລະ ບ້ານເຮົາມັນເປື້ອນ. ໂອ້ຍ ຢູ່ນີ້ອີກ 5-6 ປີ 10 ປີ 20 ປີ ກໍບໍ່ຈືດບໍ່ຈາງ ແຄ່ເປັນທີ່ໜຶ່ງໃນໃຈເຈົ້າ. ເອົາເພງຂໍໂອກາດແດ່ເດີ ຖ້າເທີໃຫ້ກັນ ຊິເຮັດມັນໃຫ້ດີ. ໄວ້ຂ້າງໆແຫຼະ ລັດ ແລ້ວກໍຍ່າງມາ. ໂອ້ ຝົນຊິຕົກຄ່ຳເຮົາບໍ່ຈັກ ພີ່ນ້ອງເອີຍ. ເໝາະບໍ່? ເຈັດຢູ່. ມາ ໃຫ້ທຸກຄົນໄດ້ອອກໄປນາກັນອີກ ໄປລົມມາຈັ່ງຊີ້ແຫຼະ. ຢູ່ບ້ານກໍເຫງົາ ຈັກຊິເຮັດຫຍັງ. ມື້ນີ້ກໍບໍ່ມີຫຍັງເຮັດເລີຍມື້ນີ້ ນອນຊື່ໆ. ຄິດວ່າຊິອອກເດີນທາງກໍຖ້າອັນນີ້ຢູ່ ຖ້າແບບເບິ່ງຝົນຈັກໜ້ອຍຢູ່ພີ່ນ້ອງ. ຢ້ານແບບວ່າເດີນທາງໄປປຶບ ແລ້ວກໍຝົນຕົກລົງມາ ນ້ຳຖ້ວມອີກ. ຫາກຄືຊິຂໍພາວະນາບໍ່ໃຫ້ມັນມີຮອບສອງກໍພໍແລ້ວພີ່ນ້ອງ ເມື່ອຍ. ແຕ່ວ່າສ່ວນຫຼາຍແຕ່ລະປີມັນກໍ ຄັນຖ້ວມເທື່ອໜຶ່ງແລ້ວມັນກໍແລ້ວເລີຍ. ແຕ່ວ່າກໍມີບາງປີຄືກັນທີ່ມັນຖ້ວມສອງເທື່ອ. ທຸກຄົນ ເຮົາອອກໄປນາກັນເທີ ຕີເບິ່ງແມ່ນນະ. ໄປທຸກຄົນ ພໍ່ກັບແມ່ລູກເນາະ ຊິພາກັນໄປທົ່ງນາ ໄປນາ. ເອົ້າ ກຳລັງອອກໄປນີ້ ນ້ອຍໆ ບໍ່? ຟິວພໍ່ແມ່ລູກນີ້ແຫຼະ. ເອົາຊະ ຟິວພໍ່ແມ່ລູກ. ໄປພີ່ນ້ອງ ພໍ່ກັນ ເຮັດເຮືອນແລ້ວນີ້ ກູຈະເອົາບັກລັດໄປຢູ່ນຳ ກູຢ້ານແຕ່ມັນໃຫຍ່ກ່ອນ ຊ້ຳກູໄດ້ເຮືອນ ຢ້ານມັນເປັນບ່າວ ແລ້ວມັນໄປຫາເງິນຢູ່ໄທ. ໂອ້ ຢູ່ນຳກັນຄືເກົ່າ. ໂອ້ຍ ຄືຊິຢູ່ກັບກູຄືເກົ່າຫັ້ນລະ. ແມ່ນ ແມ່ນ ແຕ່ລະມື້ແຕ່ລະເດບໍ່ໄດ້ເຮັດຫຍັງ. ໄອ້ສຸກຢູ່ໃສ? ໄອ້ສຸກຢູ່ໃສ? ໂອ້ຍ ຫົວກູຄືລ້ານແທ້. ເຂົາວ່າຄົນຫົວລ້ານຫຳໃຫຍ່ ແມ່ນບໍ່? ອີອານເວົ້າເດ້ ຄົນຫົວລ້ານຫອຍໃຫຍ່ ແມ່ນບໍ່? ຂອງໃຫຍ່ ແມ່ນບໍ່? ມາຮອດນາແລ້ວພີ່ນ້ອງ FC ບອກວ່າວິວນາເຮົາວິວງາມແຮງ ເພິ່ນວ່າ. ວິວຕອນນີ້ ວິວງາມຢູ່ພີ່ນ້ອງເອີຍ. ນີ້ບັນຍາກາດວິວປະມານນີ້ເລີຍ ວິວນາເຮົາ. ນີ້ພື້ນທີ່ຕົງນີ້ທີ່ເຮົາຈະທຳບ້ານກັນ. ຈອດກ່ອນນະ ລົງຕີບລົງ ຍ່າງເອົາ. ຕອນນີ້ເຮົາກໍມາຮອດແລ້ວພີ່ນ້ອງ ວິວບັນຍາກາດບ່ອນທີ່ເຮົາຈະມາທຳບ້ານຢູ່ຕົງນີ້ເນາະ. ໃນອະນາຄົດອີກ 3-4 ປີ ຫຼືບໍ່ ຈັກຊິຈັກປີແລ້ວເນາະພີ່ນ້ອງ. ເປັນຈັ່ງໃດ ວິວງາມຢູ່ບໍ່? FC ເພິ່ນວ່າວິວງາມແຮງ ເຮືອນຕົວນີ້ ບ່ອນນີ້ເໝາະສຳລັບເຮັດນາ ເຮັດເຮືອນ ເຮັດເຮືອນໃສ່ນາແຮງເນາະ. ນີ້ພີ່ນ້ອງມາເບິ່ງພີ້ ລັດ ເປັນແບບບ້ານ ນີ້ແຫຼະ ສວນເລີຍເນາະ. ບ່າວສຸກກະຊິເຮັດເຮືອນໃສ່ແຖວໆນີ້ນີ້ເນາະພີ່ນ້ອງ ເພາະວ່າວາງແຜນໄວ້ວ່າຊິຖົມດິນຂຶ້ນໃຫ້ມັນສູງພຽງຕົວນີ້ແຫຼະ ເພາະວ່າບ່ອນນີ້ມັນເປັນເຂດດິນອານາມາເດ້ ບາງທີມັນມີຮ່ອງນ້ຳມານະພີ່ນ້ອງ ກະຊິໃຫ້ມັນໄຫຼລົງໄປທາງນັ້ນເລີຍ. ເຮັດເຮືອນຢູ່ແຖວນີ້ ເປັນເຮືອນແບບ ຟີລແບບສອງຊັ້ນເນາະພີ່ນ້ອງ ແບບມີຕາລ່າງຫັ້ນນະ ມີກະລ່າງນຳ ແລ້ວກະມີຫ້ອງນ້ຳໃນໂຕ. ບ່າວສຸກຢາກໄດ້ສາມຫ້ອງນອນເນາະ ຢ່າງໜ້ອຍສາມຫ້ອງນອນຊະ ເພາະວ່າຫ້ອງນອນບ່າວສຸກຫ້ອງໜຶ່ງ ບາງທີພໍ່ແມ່ຢາກມາຢູ່ເນາະ ກະຫ້ອງນອນພໍ່ແມ່ ແລ້ວກະອີກຫ້ອງໜຶ່ງໄວ້ເປັນຫ້ອງຮັບແຂກເນາະພີ່ນ້ອງ ຢ່າງເຊັ່ນແບບມີແຂກມາຢາມ ມີແບບວ່າລູກຫຼານມານອນນຳເນາະ ເພາະວ່າບາງເທື່ອເຖົ້າໄປຫັ້ນນະພີ່ນ້ອງ ຫຼານໆຢາກມາຢູ່ນຳກໍມາຢູ່ນຳບ່າວສຸກໄດ້ເນາະ ເພາະວ່າບ່າວສຸກຈັ່ງໃດກໍຢູ່ຜູ້ດຽວຢູ່ແລ້ວຫັ້ນນະພີ່ນ້ອງ ວາງແຜນບໍ່ເອົາລູກບໍ່ເອົາເມຍພີ່ນ້ອງເອີຍ ຊິເປັນໂສດຕະຫຼອດຊີວິດເພິ່ນວ່າ ຈັກຊິເປັນຈັ່ງໃດເນາະພີ່ນ້ອງ ອະນາຄົດກໍບໍ່ຮູ້ຄືກັນ ແຕ່ວ່າຕອນນີ້ແບບບໍ່ຢາກເປັນຄົນໜຶ່ງທີ່ແບບບໍ່ສະແຫວງຫາຄວາມຮັກ ບໍ່ມີແຟນເລີຍຕອນນີ້ນະ ບໍ່ທັນໄດ້ມີແຟນເດີພີ່ນ້ອງ ບ່າວສຸກ ຜູ້ໃດຊິຈີບກະຈີບໄດ້ເດີຈ້າ ຜູ້ຊາຍກະໄດ້ ຜູ້ຍິງກະໄດ້ເດີ ແຕ່ວ່າວາງແຜນໄວ້ກະໜ້າຈະຍັງມີຫຼາຍຢູ່ເນາະພີ່ນ້ອງ ຖົມດິນ ຖົມດິນແລ້ວກະວາງແຜນເລື່ອງເຮັດຮົ້ວ ແລ້ວກະປັບທີ່ນາ ແຕ່ລະຢ່າງນີ້ແບບໃຊ້ເງິນມະຫາສານເລີຍພີ່ນ້ອງ ໃຊ້ເງິນຫຼາຍສຳລັບເຮົາເນາະ ເພາະວ່າເຮົາກະຫາເງິນເດືອນຊົນເດືອນຫັ້ນນະ ກວ່າຊິເກັບເງິນໄດ້ກະຫຼາຍຢູ່ ຢ່າງເຊັ່ນປັບທີ່ນາຖົມດິນນີ້ກະໜ້າຈະເບິດຢູ່ຫຼາຍສິບລ້ານຢູ່ເນາະ ຫຼັກແສນບາດພຸ້ນແຫຼະພີ່ນ້ອງ ບ່າວສຸກຄິດວ່າ ເພາະວ່າເຮົາຖົມດິນໄວ້ເດ້ ມັນກະຊິຍຸບລົງອີກ ແລ້ວກະປີໜ້າກະຖົມໃໝ່ຈັ່ງຊີ້ນະ. ສ່ວນອ້ອມຮົ້ວນີ້ແຮ່ງຊິເບິດຫຼາຍ ເພາະວ່າທີ່ດິນເຮົາມັນກວ້າງ. FC ຖາມວ່າຊື້ 200,000 ມີເນື້ອທີ່ເທົ່າໃດ? FC ຝັ່ງໄທເພິ່ນຖາມເນາະ ກໍຄື 8 ໄຮ່ເນາະພີ່ນ້ອງ 8 ໄຮ່ທາງຝັ່ງໄທ ອັນຝັ່ງລາວກໍ 1 ເຮັກຕາປາຍ ຄຳນວນເປັນປະມານນັ້ນເນາະ ເພາະວ່າ 1 ເຮັກຕາເທົ່າກັບ 6 ໄຮ່ 6 ໄຮ່ເທົ່າກັບ 1 ເຮັກຕາ ກໍຊິປະມານນີ້ເນາະພີ່ນ້ອງ. ນີ້ແຫຼະພື້ນທີ່ ກໍເໝາະສົມຢູ່ບໍ່? ຄອມເມັນບອກບ່າວສຸກມາເດີ. ຢ່າລືມເປັນກຳລັງໃຈໃຫ້ບ່າວສຸກແດ່ ບ່າວສຸກກໍຊິພະຍາຍາມຖ່າຍຄລິບໄປເລື້ອຍໆນະພີ່ນ້ອງ. ຄອນເທັນຖ່າຍຄລິບກະຕາມສະໄຕບ່າວສຸກເລີຍເນາະ ໄປຫັ້ນໄປນີ້ກະຖ່າຍເບິດທຸກຢ່າງ. ໃນຊີວິດປະຈຳວັນ ບໍ່ວ່າຊິເປັນວິຖີຊີວິດ ຫາຢູ່ຫາກິນກະຖ່າຍເບິດ ເຂົ້າໃນເມືອງກະຖ່າຍພີ່ນ້ອງ ໄປທ່ຽວກະຖ່າຍ ເຮັດຫຍັງກະຖ່າຍເນາະພີ່ນ້ອງ ຕາມເຂົາເອີ້ນວ່າບລັອກເຮົາບໍ ຕາມຊີວິດປະຈຳວັນເຮົາ ເຮົາເຮັດຫຍັງເຮົາກະຖ່າຍໄປ ເຮັດນັ້ນເຮັດນີ້ ມີງົງມີງານເນາະພີ່ນ້ອງ ຄົບທຸກຢ່າງໃນຊ່ອງບ່າວສຸກ ບໍ່ວ່າຊິເປັນທ່ອງທ່ຽວ ຫາຢູ່ຫາກິນ ວິຖີຊີວິດ ແລ້ວກະນັ້ນນູ່ນນີ້ເນາະພີ່ນ້ອງ ຖ່າຍປະປົນມົ້ວກັນເລີຍໄປເລີຍ. ເອກະລັກຂອງຊ່ອງກະຊິປະມານນີ້ແຫຼະພີ່ນ້ອງ. ນີ້ແຫຼະທີ່ດິນເຮົາຕາມທີ່ອ້ອມ ນີ້ແຫຼະດິນບ່າວສຸກນີ້ ຕາມທີ່ອ້າຍດອນອ້ອມເພິ່ນ ອັນນີ້ອ້ອມຮົ້ວກັນງົວເນາະ ນີ້ກະໄປຮອດຫັ້ນ ໄປພຸ້ນຈົນສຸດພຸ້ນ. ດິນບ່ອນນີ້ກະຕົກຈົນເມື່ອຍກະບໍ່ຖ້ວມແລ້ວພີ່ນ້ອງ ນູນແຮງ. ຂໍ້ດີຂອງມັນກະມີສ່ຳນີ້ແຫຼະພີ່ນ້ອງ ນ້ຳບໍ່ຖ້ວມ ໃກ້ຖະໜົນເນາະ ໃກ້ຖະໜົນດຳ ແຕ່ວ່າກະໄກຕົວເມືອງຢູ່ແຫຼະພີ່ນ້ອງ ຫ່າງຈາກຕົວເມືອງປາກເຊ ປະມານ 30 ກິໂລ 30 ຫຼັກ ຫຼືວ່າເດີນທາງກະປະມານ 30 ນາທີເນາະພີ່ນ້ອງ ທາງມັນບໍ່ຄ່ອຍດີ ອັນທາງດີແດ່ກະໜ້າຈະປະມານ 25 ນາທີ 20 ຫາ 25 ນາທີ. ເອົາ ຂັບໄວໄດ້ເດ້ ຄັນທາງມັນດີ. ໄປ ຝາກເປັນກຳລັງໃຈໃຫ້ບ່າວສຸກແດ່ເດີພີ່ນ້ອງເດີ. ຝາກໄວ້ໃນອ້ອມກົດ ອ້ອມອົກອ້ອມໃຈແດ່ເດີພີ່ນ້ອງ. ຄວາມຝັນຂອງເດັກນ້ອຍຄົນໜຶ່ງ ອາຍຸ 26 ປີແລ້ວພີ່ນ້ອງ ບ່າວສຸກກະໄດ້ ຈັກໜ້ອຍກະ 27 ແລ້ວເນາະ ປີໜ້ານີ້ກະ 27 ແລ້ວ. ເກີດປີ 2000 ເກີດປີ 2000 ເນາະພີ່ນ້ອງ. ເຖົ້າແລ້ວນີ້ເດີ. ໄປ ນີ້ກະເປັນທີ່ດິນບ່າວສຸກເບິດ. ອັນນີ້ກະບ້ານນ້ອງຊາຍບ່າວສຸກ ເພິ່ນເອົາລູກເອົາເມຍເພິ່ນກະຄືຊິມາຢູ່ນີ້ແຫຼະບ່າວນ້ອຍ. ບ່າວສຸກກະຢູ່ຂ້າງໆກັນເນາະ ຢູ່ເຮືອນຕິດກັນ. ໄປ ທີ່ໄຮ່ທີ່ນາບ່ອນນີ້ກະຢູ່ກັນຈັ່ງຊີ້ແຫຼະພີ່ນ້ອງ. ມີຫຼາຍຢ່າງເນາະ ເຮັດເຮືອນເຮັດຊານ ບໍ່ຈັກຂີ້ຝົງຂີ້ໄຟແດ່ ວາງແຜນໄດ້ຫຼາຍຢ່າງຫັ້ນແຫຼະ ຕໍ່ເຕີມໄປທີລະເລັກທີລະນ້ອຍ ຕາມຄວາມເໝາະສົມ. ບ່າວສຸກຊິເຮັດເຮືອນແບບເປັນຟີລແບບບ້ານສວນຈັ່ງຊີ້ນະພີ່ນ້ອງ ມີເຮືອນຫຼັງໜຶ່ງແບບມີຄົບທຸກຢ່າງ ແລ້ວກະມີສະ ສະປາ ແລ້ວເປັນສະວ່າຍນ້ຳ ໜອງປາ ລ້ຽງປາໄວ້ແຖວໆນີ້ແຫຼະ ກະຈັ່ງຄ່ອຍວາງແຜນເອົາພີ່ນ້ອງ. ແລ້ວກະມີກະທ່ອມນັ່ງຫຼິ້ນບໍ່ ມີບ່ອນນັ່ງແບບຟີລແຄມປິງບໍ່ ເພາະວ່າບ່າວສຸກມັກເນາະ ມັກຫຼາຍແບບ ຫຼາຍສະໄຕ ຫຼາຍຢ່າງ ຢາກໃຫ້ມັນຄົບໃນບ່ອນດຽວ ບ່ອນຕ້ອນຮັບແຂກ ນັ້ນໂນ່ນນີ້. ໂອ້ຍ ຄິດມາແລ້ວກະເນາະ ມີຄວາມສຸກເດ້ ຫາກບໍ່ມີເງິນເຮັດ. ຢາກໃຫ້ມັນມີແບບນັ້ນນີ້ຄົບຫັ້ນນະເນາະ. ເອີຍນ້ອງ ເຈີກັນໃໝ່ຄລິບໜ້າເນາະ. ຝາກກົດໄລ ກົດຕິດຕາມເປັນກຳລັງໃຈໃຫ້ຊ່ອງບ່າວສຸກແດ່ເດີພີ່ນ້ອງ. ບາຍບາຍ.